ສະບາຍດີທຸກຄົນ, ຕອນນີ້ເລີກງານມາແລ້ວເນາະທຸກຄົນ. ຄືອ້າຍນາລີເນາະ ໄດ້ຝາກໝາກຖົ່ວລຽນມາໃຫ້ເນາະທຸກຄົນ, ຝາກມາແຕ່ເມືອງຈັນພຸ້ນເນາະ ຈັນທະບູລີ. ກະດຽວຊິມາແກະ. ທີ່ຈິງຫາມາຮອດຕັ້ງແຕ່ຕອນເຊົ້າແລ້ວເນາະທຸກຄົນ, ແຕ່ວ່ານາລີອອກໄປທຳງານເນາະ ອອກໄປເຮັດວຽກ ແລ້ວກະເລີຍປະໄວ້ ເອົາຂຶ້ນມາຫ້ອງ ແລ້ວກະປະໄວ້ ບໍ່ໄດ້ແກະເບິ່ງເນາະ ວ່າມັນເປັນຈັ່ງໃດ ຈັ່ງໃດ. ມາແກະເບິ່ງກ່ອນ. ມານີ້ທຸກ ບໍ່ຮູ້ວ່າມັນສຸກແລ້ວບໍ່ ຫຼືວ່າພ້ອມກິນບໍ່ ຫຼືວ່າຕ້ອງລໍ ບໍ່ຮູ້ຄືກັນ. ມາແກະເບິ່ງເນາະທຸກຄົນ. ໂອ້ ແມ່ນມັນກິນໄດ້ແລ້ວບໍ່ນີ້? ອຸ້ຍ ສາມລູກເຫລອ? ປະມານສາມລູກທຸກຄົນ. ຊວຶບ ປີນີ້ກໍຄືນາລີຍັງບໍ່ໄດ້ກິນທຸລຽນເລີຍຈັກໜ້ອຍເນາະທຸກຄົນ. ນີ້ກໍຄືວ່າ ອັນນີ້ກໍຄືແບບ ໄດ້ສາມໜ່ວຍ. ເອີຍ ຂອບໃຈເດີພໍ່ບັກເຄນ, ຂອບໃຈພໍ່ບັກເຄນເດີ ຝາກມາໃຫ້. ຢ່າ ໂອ້ ມັນສຸກແລ້ວບໍ່ຊ່ຳນີ້? ຂ້ອຍກໍບໍ່ຮູ້ ເບິ່ງບໍ່ເປັນເນາະ ວ່າຕ້ອງເຈາະເບິ່ງເນາະ, ຕ້ອງເຈາະສາມຫຼ່ຽມເບິ່ງ. ໂອ້ ອັນນີ້ຄືຂ້ອນຫັກໄປແຫຼະ. ໄດ້ສາມລູກອະທຸກຄົນ, ລູກໃຫຍ່ໃດ໋. ຈັກຊິຈັກໂລນີ້? ອັນນີ້ ແລ້ວ ອູ້ ລູກນີ້ໃຫຍ່ໃດ໋. ໂອ້ ໂຕນີ້ໜ້າຊິໄດ້ຫຼາຍພູຢູ່. ອູ້ ຊິກິນຈັ່ງໃດລະບັດນີ້ເນາະທຸກຄົນ? ດຽວນີ້ຊິມາເຈາະເບິ່ງວ່າມັນຊິ ແຕ່ມັນເຫຼືອງແລ້ວໃດ໋ທຸກຄົນນີ້ນະ. ຂອບໃຈເດີອ້າຍຂ້ອຍ ຝາກໝາກຖົ່ວລຽນມາໃຫ້ກິນປີນີ້. ຊວຶບ ຮອດແລ້ວເດີໝາກຖົ່ວລຽນໝໍເຄນ. ຂອບໃຈໝໍເຄນເດີ ຝາກໝາກຖົ່ວລຽນມາໃຫ້ອາກິນປີນີ້. ພຸ້ນນະ ໄດ້ມາສາມໜ່ວຍເນາະ, ໜ່ວຍນີ້ຂວັນຫຼຸດ. ໜ້າຊິບົ່ມປະມານສອງມື້ສາມມື້ພຸ້ນແຫຼະ ຈັ່ງຊິໄດ້ກິນ ຫຼືບໍ່ກໍສີ່ມື້ຫ້າມື້ພຸ້ນແຫຼະເນາະ. ພຸ້ນນະ ໜ່ວຍນີ້ໃຫຍ່ສຸດ. ໜ່ວຍນີ້ ນາລີຊິມາເຈາະເບິ່ງ ຢາກຮູ້ວ່າມັນ ເຮີ້ຍ ມັນຄືຊິປອກງ່າຍຢູ່ທຸກຄົນ ເພາະວ່າຄ້າຍໆແບບເປືອກບາງຫັ້ນນະ. ສຸກແລ້ວບໍ່ວະ? ເຈາະເບິ່ງກ່ອນເດີ. ເຈາະເບິ່ງໜ້ອຍໜຶ່ງ. ເວົ້າໄປເລີຍ ຍັງບໍ່ທັນສຸກ. ມັນເຫຼືອງແຕ່ບໍ່ທັນສຸກເດ້. ແຕ່ວ່າຫວານ. ເນື້ອມັນຫາຫວານ ແຕ່ວ່າມັນບໍ່ທັນສຸກ ມັນຍັງກອບໆຢູ່ເນາະທຸກຄົນ. ອີກສັກປະມານສອງມື້. ອີກປະມານສອງມື້ນີ້ນະ. ຄິດວ່າມັນເຫຼືອງລະມັນສຸກຍັງເດ້ເນາະ. ບົ່ມຕໍ່ ໂຕນີ້ບົ່ມຕໍ່. ເຈາະເບິ່ງໜ່ວຍນີ້ເນາະ. ແຕ່ວ່າໜ່ວຍນີ້ນະ ຂວັນຫຼຸດ ຂວັນຫຼຸດໄປເນາະທຸກຄົນ. ກໍບໍ່ຮູ້ວ່າ ແຕ່ໜ່ວຍນີ້ໃຫຍ່ສຸດ ໜ້າຊິໄດ້ຫຼາຍພູນະ. ໜຶ່ງ ສອງ ສາມ ສີ່ ຫ້າ ແມ່ນບໍ່? ບໍ່ຮູ້ ເວົ້າໄປເລີຍ. ລອງມາເຈາະເບິ່ງດູໂຕນີ້. ໂອ້ ເພາະວ່າຂວັນມັນຫຼຸດເນາະທຸກຄົນ ມັນກໍເລີຍ ຂ້ອຍກໍຕ້ອງບໍ່ມີຖົງມືແດ່ ເອົາແບບນີ້ເອົາ. ເຈາະເບິ່ງກ່ອນ. ໂອ້ ເປັນການປອກທຸລຽນທີ່ ສ່ຳປອກກິນນີ້ປອກໄດ້ຢູ່ ໝາກທຸລຽນນະ ເຫັນວ່າປອກບໍ່ເປັນກໍໄດ້. ລອງເຈາະເບິ່ງກ່ອນໜ້ອຍໜຶ່ງໂຕນີ້ ແຕ່ວ່າຍັງບໍ່ທັນ ແບບບໍ່ທັນມີກິ່ນຫອມຫັ້ນນະທຸກຄົນ ແບບບໍ່ທັນຫອມຫັ້ນນະ ບໍ່ທັນມີກິ່ນອອກມາແຮງປານໃດ ເພາະວ່າມັນອາດຈະໄດ້ບົ່ມແຫຼະ ອາດຈະໄດ້ບົ່ມສອງມື້ພຸ້ນແຫຼະ. ມີດກໍນ້ອຍໆໜຶ່ງເນາະ. ເບິ່ງດູໂຕນີ້. ໂອ້ຍ ໂຕນີ້ແຂງກວ່າເມື່ອກີ້ນີ້ອີກພຸ້ນນະ. ເອີ ທຸກຄົນ ໂຕນີ້ແຮງອັນນັ້ນກວ່າໂຕເມື່ອກີ້ນີ້ ໜ້າຊິໄດ້ບົ່ມ ສາມສີ່ມື້ພຸ້ນບໍ່ຈັກ ໂຕນີ້ຫັ້ນ ໂຕນີ້ຊິໄດ້ບົ່ມຫຼາຍມື້ກວ່າໂຕນີ້ ໂຕນີ້ໜ້າຊິໄດ້ກິນກ່ອນ. ພໍດີແຫຼະ ພໍດີເຊົາໄອເຊົາໄຂ້ຈັ່ງໄດ້ກິນເນາະທຸກຄົນ.